ອົງການຈັດຕັ້ງມະຫາຊົນ ວິທະຍາຄານເຕັກນິກການທະຫານ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນວຽກງານກອງທຶນພັດທະນາຊາວໜຸ່ມແມ່ຍິງ ປະຈຳປີ 2025 ແລະ ທິດທາງແຜນການປີ 2026 ໃນວັນທີ 21 ເດືອນຕຸລານີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແສງຍືນ ລັດສະໝີ ຫົວໜ້າການເມືອງ, ມີບັນດາຄະນະພັກ, ຄະນະອຳນວຍການ, ຄະນະບັນຊາແຕ່ລະຫ້ອງ, ຄະນະວິຊາ, ສູນຝຶກຫັດທົດລອງ, ກອງພັນນັກສຶກສາ, ຄະນະກຳມະການກອງທຶນ ຕະຫຼອດຮອດສະມາຊິກກອງທຶນຊາວໜຸ່ມແມ່ຍິງ ທົ່ວວິທະຍາຄານເຕັກນິກການທະຫານເຂົ້າຮ່ວມ. ສະຫາຍ ພັນຕີ ວົງສອນ ສິມມະວົງ ຮອງຫົວໜ້າຄະນະວິຊາວິທະຍາສາດພື້ນຖານ ຄະນະກຳມະການກອງທຶນ ໄດ້ຊີ້ແຈງວ່າ ຜ່ານການຈັດຕັ້ງປະຕິບັດ ແລະ ດຳເນີນການເຄື່ອນໄຫວວຽກງານຄຸ້ມຄອງບໍລິຫານກອງທຶນ ສົກປີ 2025 ເຫັນວ່າ ຄະນະພັກຄະນະບັນຊາ ກໍຄືຄະນະຊາວໜຸ່ມແມ່ຍິງແຕ່ລະຫົວໜ່ວຍກົມກອງ ໄດ້ເອົາໃຈໃສ່ປຸກລະດົມຊຸກຍູ້ການເຄື່ອນໄຫວ ແລະ ໃຫ້ຄວາມສຳຄັນຕໍ່ກອງທຶນດັ່ງກ່າວ, ຈຶ່ງເຮັດໃຫ້ສະມາຊິກຊາວໜຸ່ມແມ່ຍິງ ກໍຄືສະມາຊິກກອງທຶນເຊື່ອມຊຶມກຳແໜ້ນຢ່າງເລິກເຊິ່ງ ແລະ ຫັນມາເຂົ້າຮ່ວມກອງທຶນນັບມື້ເພີ່ມຂຶ້ນ, ບວກກັບຄະນະຮັບຜິດຊອບກອງທຶນ ກໍໄດ້ຍົກສູງຄວາມຮັບຜິດຊອບຂອງຕົນ ເຂົ້າໃນການບໍລິຫານກອງທຶນດ້ວຍຄວາມໂປ່ງໃສ ເພື່ອຮັບປະກັນໃຫ້ແກ່ການບໍລິຫານກອງທຶນມີຄວາມເປັນເອກະພາບ, ຖືກຕ້ອງຕາມແຕ່ລະຂັ້ນຕອນ ແລະ ແທດເໝາະກັບສະພາບຄວາມເປັນຈິງຂອງກອງທຶນນັ້ນ. ຄະນະກຳມະການກອງທຶນດັ່ງກ່າວຈຶ່ງໄດ້ວາງຂໍ້ກຳນົດກົດລະບຽບອອກ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວຄຸ້ມຄອງບໍລິຫານກອງທຶນ ໃຫ້ມີການຮັດກຸມຖືກຕ້ອງຕາມຂໍ້ກຳນົດກົດລະບຽບ ແລະ ໂປ່ງໃສໃນທຸກດ້ານ, ເຮັດໃຫ້ກອງທຶນນັບມື້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ມາຮອດປັດຈຸບັນມີສະມາຊິກກອງທຶນທັງໝົດ 509 ສະຫາຍ, ຍິງ 207 ສະຫາຍ, ມີເງິນກອງທຶນສະສົມຕົວຈິງຈຳນວນ 2 ຕື້ 211 ລ້ານກວ່າກີບ, ໂດຍເງິນຈຳນວນດັ່ງກ່າວນັ້ນ ແມ່ນໄດ້ປ່ອຍໃຫ້ສະມາຊິກກອງທຶນ ກໍຄືສະມາຊິກຊາວໜຸ່ມແມ່ຍິງກູ້ຢືມໄປສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ຂອງບຸກຄົນ, ຄອບຄົວ ແລະ ລວມໝູ່, ເຮັດທຸລະກິດສ່ວນຕົວທີ່ບໍ່ຜິດຕໍ່ກົດໝາຍ, ຢືມໄປໃຊ້ຈ່າຍໃນຍາມເຈັບເປັນ, ເປັນທຶນການສຶກສາ ແລະ ອື່ນໆ, ເຊິ່ງໄດ້ເຮັດໃຫ້ຊີວິດການເປັນຢູ່ຂອງພະນັກງານນັກຮົບ ກໍຄືສະມາຊິກຊາວໜຸ່ມແມ່ຍິງ ທົ່ວວິທະຍາຄານເຕັກນິກການທະຫານ ມີພື້ນຖານດີຂຶ້ນເທື່ອລະກ້າວ. ໃນສົກປີ 2025 ນີ້ ສາມາດສ້າງລາຍຮັບຈາກດອກເບ້ຍການປ່ອຍກູ້ຈຳນວນ 200 ລ້ານກວ່າກີບ. ພ້ອມນີ້ກໍໄດ້ແບ່ງປັນຜົນກຳໄລປີ 2025 ໃຫ້ 11 ພາກສ່ວນ ຄື ແບ່ງໃຫ້ສະມາຊິກກອງທຶນ 70 ສ່ວນຮ້ອຍ, ແບ່ງໃຫ້ຄະນະກຳມະການກອງທຶນ 10 ສ່ວນຮ້ອຍ, ແບ່ງໃຫ້ຄັງແຮສຳຮອງ 3.5 ສ່ວນຮ້ອຍ, ແບ່ງໃຫ້ພັດທະນາກອງທຶນ 3.5 ສ່ວນຮ້ອຍ, ແບ່ງໃຫ້ກອງທຶນຊຸກຍູ້ຂະບວນການອົງການຈັດຕັ້ງມະຫາຊົນ 2 ສ່ວນຮ້ອຍ, ແບ່ງໃຫ້ກອງທຶນພະແນກສະຫະພັນແມ່ຍິງ 2 ສ່ວນຮ້ອຍ, ແບ່ງໃຫ້ກອງທຶນພະແນກຊາວໜຸ່ມ 2 ສ່ວນຮ້ອຍ, ແບ່ງໃຫ້ຄະນະທີ່ປຶກສາ 3 ສ່ວນຮ້ອຍ, ແບ່ງໃຫ້ກົມກອງວິທະຍາຄານເຕັກນິກການທະຫານ 2 ສ່ວນຮ້ອຍ, ແບ່ງໃຫ້ໜ່ວຍສະຫະພັນແມ່ຍິງ 1 ສ່ວນຮ້ອຍ ແລະ ແບ່ງໃຫ້ໜ່ວຍຊາວໜຸ່ມ 1 ສ່ວນຮ້ອຍ. ໂອກາດດຽວກັນ, ສະຫາຍ ພັນໂທ ຄຳມະນີໄຊ ໂອໄລຈິດ ຮອງຫົວໜ້າຫ້ອງການເມືອງ ວິທະຍາຄານເຕັກນິກການທະຫານ ຍັງໄດ້ຜ່ານກົດລະບຽບວ່າດ້ວຍການຄຸ້ມຄອງບໍລິຫານການເຄື່ອນໄຫວວຽກງານກອງທຶນດັ່ງກ່າວ. ນອກນັ້ນຍັງໄດ້ເຜີຍແຜ່ມະຕິຕົກລົງແຕ່ງຕັ້ງຄະນະຮັບຜິດຊອບກອງທຶນພັດທະນາຊາວໜຸ່ມແມ່ຍິງຜູ້ໃໝ່ ປ່ຽນແທນຜູ້ເກົ່າທີ່ພົ້ນວາລະນຳອີກ.